ສິລະປິນ ນັກຮ້ອງ ດາລາ ອີ່ຫຍັງຕ່າງໆ ທີ່ເຂົ້າມາໂລເຊ. ອ້າຍຈອນໄດ້ຈ້າງມາບໍ່? ເວົ້າບ່ອນນີ້ໄດ້ເລີຍວ່າເຮົາບໍ່ໄດ້ຈ້າງມາຊະ. ອໍ ຈຸດຂາຍ ແລະກະເມນູເດັດຂອງອ້າຍຈອນນີ້ມີຫຍັງແດ່? ໃຫ້ 3 ລິດເຕັມ. ຈະບໍ່ມີໄສ້ ບໍ່ມີນ້ຳກ້ອນ ລູກຄ້າມັກ. ຈຸດຂາຍເຮົາ. ອ້າຍຈອນ ເຮົາຂໍຖາມແດ່ວ່າ ຊື່ຮ້ານໂລເຊນີ້ໄດ້ມາຈາກໃສອ້າຍຈອນ? ມັກກິນເບຍໂລເຊ. ກໍບໍ່ໄດ້ຄິດມາກມາຍດອກ ເພາະວ່າຕອນແລກກະຄິດວ່າ ເຮີ້ຍ ຮ້ານເປັນຫຍັງເຮົາຕ້ອງໃສ່ຊື່ໃຫ້ມັນຍາກຫັ້ນນະ. ເຮົາກໍແຄ່ຄິດວ່າ ສອງຊື່ແລ້ວກໍຈົບ ກໍເລີຍຄິດວ່າ ເຮົາມັກກິນເບຍໂຕນີ້ ກໍເລີຍວ່າຈັດໄປເລີຍ. ໂອເຄ ປະມານນັ້ນ. ໂອ້ ທີ່ໄປແມ່ນເບຍໂລເຊ ເອົາມາຕັ້ງເປັນຊື່ຮ້ານແລ້ວ. ແມ່ນ ເອົາເບຍໂລເຊມາຕັ້ງເປັນຊື່ຮ້ານເລີຍ. ເຊິ່ງມັນຟັງງ່າຍ ແລ້ວກໍເຂົ້າເຖິງໄດ້ງ່າຍ. ແມ່ນ ໂອເຄ ເຂົ້າເຖິງໄດ້ງ່າຍ. ອ້າຍຈອນຄິດຈັ່ງໃດຈຶ່ງມາເປີດຮ້ານສະໄຕແບບແຄມປິງແບບນີ້? ຢາກເປີດຮ້ານແຄມປິງນີ້ ຍ້ອນວ່າເຮົາມັກ ໜຶ່ງນີ້ເຮົາມັກແບບ ມັກໄປແຄມຢູ່ຕ່າງເມືອງຕ່າງແຂວງຫຍັງນີ້ນະ ເພາະວ່າແຕ່ກ່ອນເຮົາເຄີຍເປີດຮ້ານເກົ່າມາກ່ອນແລ້ວ ແລ້ວເຮົາເຄີຍເອົາຕັ່ງແຄມປິງນີ້ມາລົງນັ່ງ. ເອົາມານັ່ງແລ້ວລູກຄ້າຂໍນັ່ງ ເອົ້າ ເຮົາວ່າສະແດງວ່າຄົນມັນມັກເດນີ້. ຄົນມັນມັກ ເຮົາກໍເລີຍລອງເອົາມາອີກສອງສາມຊຸດ. ແລະຮ້ານເກົ່າຫັ້ນນະ ທີ່ວ່າເຄີຍເປີດນະ ລູກຄ້າກໍເລືອກນັ່ງແຕ່ແຄມປິງນີ້ກ່ອນ. ເຂົາກໍບໍ່ນັ່ງໂຕະທຳມະດາຫຍັງຫັ້ນນະ ເຮົາກໍ ເອົ້າ ແມ່ນແລ້ວເດ້ນີ້ ເລີ່ມແມ່ນແລ້ວ ກໍເລີຍເອົາມາອີກ ຈາກຫ້າກໍເປັນ 10 ຊຸດ 10 ຊຸດນະ ມັນກໍເຕັມກ່ອນ ແລ້ວກໍໂຕະອື່ນກໍບໍ່ມີໃຜນັ່ງ. ເຂົາກໍຈະນັ່ງເລືອກໂຕະນັ້ນເຕັມກ່ອນ ແລ້ວເຂົາຈຶ່ງຈະນັ່ງ ເຮົາກໍເລີຍ ຄົນມັນມັກແລ້ວເດ້ນີ້ ເຮົາກໍເລີຍວ່າເຮົາລອງຈັກບາດໜຶ່ງບໍ່ຫັ້ນນະ. ເຮົາກໍເລີຍຄິດວ່າລອງໃຫ້ມັນເປັນສະໄຕແຄມປິງເຕັມທີ່ເລີຍ. ມັກ ອັນເຮົາເຄີຍລົມກັນກ່ອນໜ້ານີ້ວ່າ ຄົນນະຄອນຫຼວງນີ້ມັກອອກໄປຕັ້ງແຄມຢູ່ຕ່າງເມືອງບໍ ຫຼືວ່າມັນບ່ອນທີ່ມັນໄກຫັ້ນນະ ອ້າຍຈອນເລີຍວ່າ ມີຄວາມຄິດທີ່ຢາກເອົາອັນບ່ອນຕັ້ງແຄມຫັ້ນນະ ມາຢູ່ໃຈກາງເມືອງ. ແມ່ນ ຖືກຕ້ອງ ໃຫ້ມັນເປັນ ເຂົາເອີ້ນວ່າແຄມປິງໃຈກາງເມືອງ. ແມ່ນ ເຊິ່ງຮ້ານເຮົາກໍບໍ່ແມ່ນຮ້ານແລກເນາະ ແຕ່ໜ້າຈະເປັນຮ້ານທີສອງຂອງ ອາດຈະແມ່ນຢູ່ໃນລາວເລີຍກໍໄດ້. ເພາະວ່າມັນເຄີຍມີຮ້ານໜຶ່ງທີ່ເຂົາເຮັດເປັນກາເຟເນາະ ແຕ່ວ່າເຮົາຄິດວ່າ ເຮີ້ຍ ເປັນຫຍັງເຮົາຕ້ອງຂາຍແຕ່ກາເຟຫັ້ນນະ ບາງທີເຮົາລອງເອົາແຄມປິງມາເປັນຮ້ານເບຍ. ເຮົາຄິດວ່າຮ້ານເຮົາເປັນຮ້ານແລກໆທີ່ເຮັດສະໄຕແຄມປິງຢູ່ໃນປະເທດລາວເລີຍກໍວ່າໄດ້. ເພາະວ່າແລກໆຫັ້ນເຫັນແຕ່ແຄມປິງສະໄຕກາເຟ ບໍ່ເຫັນເປັນເບຍ ເຮົາກໍເລີຍເຫັນໂອກາດຈຸດນີ້ວ່າ ເຮົາລອງເບິ່ງ ມັນກະຕອບໂຈດເຮົາໃນລະດັບໜຶ່ງ. ຕອນແລກເຮົາກະແຄ່ຄິດວ່າຊິມາເປີດຂາຍ ເຂົາເອີ້ນວ່າຂາຍອາຫານກັບໝູ່ຊື່ໆ ແຕ່ວ່າການຕອບຮັບມັນດີ ມັນດີຫຼາຍ ເຮົາກໍເລີຍແບບເຮົາຕ້ອງຂະຫຍາຍແຫຼະ. ຄັນເຮົາຢຸດສ່ຳນີ້ ມັນກະຊິໄປຕໍ່ບໍ່ໄດ້. ເຮົາກໍເລີຍຫາລູກຫຼິ້ນມາໃໝ່ ຫາແນວນັ້ນແນວນີ້ມາເສີມເປັນເອກະລັກຂອງຮ້ານເຮົາ. ເພາະວ່າເບຍສົດຢູ່ຮ້ານເຮົາມັນກະໃຫ້ 3 ລິດເຕັມ. ຈະບໍ່ມີໄສ້ ບໍ່ມີນ້ຳກ້ອນຫຍັງຫັ້ນນະ ເຮົາຈະໃຫ້ເຕັມເລີຍ ລູກຄ້າມັກ ຈຸດຂາຍເຮົາ. ກໍຄືໃຫ້ຈັດເຕັມເນາະ. ຈັດເຕັມເລີຍ. ອ້າຍຈອນ ເປັນຫຍັງອັນຈຶ່ງຕ້ອງເປັນຈອມມະນີ? ເປັນຄຳຖາມທີ່ດີເນາະໂຕນີ້ ເພາະວ່າຕອນນັ້ນຫັ້ນນະ ມັນເປັນຈຸດຖ່າຍປ່ຽນເນາະ ເຂົາເອີ້ນວ່າເປັນຈຸດຖ່າຍປ່ຽນທີ່ເຮົາຈະຍ້າຍອອກຈາກຮ້ານເກົ່າແລ້ວ ແລະເຮົາກັບໝູ່ຫັ້ນກໍພາກັນໄປເລາະຫາສະຖານທີ່ຫັ້ນນະ ວ່າເຮົາຊິເອົາຢູ່ໃສດີຫວາ. ແລ້ວມື້ນັ້ນບັງເອີນວ່າເຮົາກໍເຫັນວ່າໄວລຸ້ນຫັ້ນມັນໄປລວມກັນຢູ່ຈອມມະນີ. ໂດຍ. ອັນນີ້ເຂົາເອີ້ນວ່າທຣິກເລັກໆນ້ອຍໆເນາະ ເພາະວ່າການທີ່ເຮົາຈະເຮັດທຸລະກິດຮ້ານເບຍນີ້ນະ ເຮົາບໍ່ຈຳເປັນຕ້ອງໄປຢູ່ໂດດດ່ຽວ. ຖ້າຢູ່ບ່ອນໃດມັນມີຮ້ານເບຍຫຼາຍນະ ເຮົາຄວນໄປຢູ່ ເພື່ອຫຍັງ? ໃຫ້ມັນເປັນທາງເລືອກໃຫ້ລູກຄ້າ ແລະໃຫ້ມັນເປັນສູນນະ ເປັນສູນລວມ. ກ່ອນເຮົາຊິໄປເຫັນສະຖານທີ່ເນາະ ເຮົາກໍເລາະປະມານສອງສາມຮອບນີ້ລະ ວົນໆຢູ່ຈອມມະນີ ວົນແລ້ວວົນອີກ ກໍໄປເຫັນຮ້ານທີ່ເຂົາຂາຍໄຂ່ລູກຫັ້ນນະ ຢູ່ທາງຂ້າງເນາະ. ເຮົາກໍວ່າ ເອົ້າ ເຂົາຂາຍໄຂ່ລູກຢູ່ນີ້ໄດ້ ສະແດງວ່າເຮົາກໍສາມາດເຊົ່າຢູ່ທາງຂ້າງເຂົາເຈົ້າໄດ້ ຫຍັງປະມານນີ້ນະ. ແຕ່ເຊິ່ງບ່ອນນັ້ນຫັ້ນ ມັນກໍເປັນບ່ອນທີ່ບໍ່ມີໃຜສົນໃຈຢູ່ແຫຼະ. ມັນເປັນກອງຂີ້ເຫຍື້ອ ເປັນບ່ອນຖິ້ມຂີ້ເຫຍື້ອອີ່ຫຍັງຈັກຢ່າງນີ້ແຫຼະ. ມັນມີໄມ້ເກົ່າ ເສດໄມ້ເກົ່າ ຖົງຢາງອີ່ຫຍັງເຕັມເນາະ. ເຮົາກໍເລີຍເຫັນຕົ້ນໄມ້ສອງຕົ້ນຫັ້ນເນາະ ເຫັນຕົ້ນໄມ້ສອງຕົ້ນແລ້ວຄິດວ່າ ເຮີ້ຍ ລົມກັບໝູ່ວ່າບ່ອນນີ້ມັນເປັນຕາໄດ້ໃດ໋ ເຊັນເຮົາມັນບອກວ່າຢູ່ບ່ອນນີ້ແມ່ນແຫຼະ ຢູ່ບ່ອນນີ້ຊັດເຈນແລ້ວ ເພາະວ່າເຫັນເປັນກອງຂີ້ເຫຍື້ອ ແຕ່ຄົນອື່ນເຂົາກໍອາດຈະເບິ່ງບໍ່ເຫັນພາບເນາະ ແຕ່ເຮົາຄິດວ່າ ໂອ້ ໄອເດຍໂຕນີ້ໜ້າຈະມາໃຊ້ໃນສະຖານທີ່ນີ້ໄດ້. ແລ້ວເຮົາກໍເລີ່ມລົງມືເລີຍ ກໍເລີຍເຮັດເປັນສະຖານທີ່ປ່ຽນແປງຮູບໂສມໃໝ່ ດັ່ງທີ່ທຸກຄົນເຫັນໃນທຸກມື້ນີ້ແຫຼະ. ກໍເລີຍເປັນໂລເຊແຄມປິງ. ອ້າຍຈອນແນມເຫັນໃນຄົນອື່ນບໍ່ເຫັນເນາະ ອາດຈະເປັນບ່ອນໄວ້ເຄື່ອງ ໄວ້ກອງໄມ້ຫຍັງຕ່າງໆ ແຕ່ອ້າຍຈອນເພິ່ນແນມເຫັນວ່າ ສະຖານທີ່ບ່ອນນີ້ເປັນທອງຄຳ ເປັນບ່ອນຜະລິດເງິນ. ມັນກໍເລີຍເປັນຈຸດເລີ່ມຕົ້ນ. ສຳລັບໂລເຊເນາະອ້າຍຈອນ ເປັນຫຍັງອັນຮູ້ສຶກວ່າມີແຕ່ຄົນດັງ ບໍ່ວ່າຈະເປັນສິລະປິນ ນັກຮ້ອງ ດາລາ ອີ່ຫຍັງຕ່າງໆ ທີ່ເຂົ້າມາໂລເຊ ໂອ້ ມາຫຼາຍເດ້. ອ້າຍຈອນໄດ້ຈ້າງມາບໍ່? ບໍ່ ບໍ່ ບໍ່. ສຳລັບທີມງານທີ່ເປັນສິລະປິນ ຫຼືວ່າເປັນຄົນດັງທີ່ເຂົ້າມາຫຼິ້ນຢູ່ຮ້ານອີ່ຫຍັງ ເຮົາກໍບໍ່ໄດ້ຈ້າງກັນເນາະ. ແລ້ວກໍບາງຄົນເຮົາກໍບໍ່ໄດ້ຈັກກັນເປັນການສ່ວນຕົວ. ແຕ່ວ່າຄົນທີ່ໄດ້ມາຫາຕະຫຼອດ ແລະກະໄດ້ຮັກແພງກັນ ເກີດຈາກຄອນເນັກຊັນທາງອື່ນ ເພາະວ່າເວລາເຮົາໄປເຮັດແນວອື່ນ ແລະກະມັນມີການພົວພັນກັນ ເຮົາກະແນະນຳວ່າ ເຮົາກະມີຮ້ານອາຫານ ສາມາດມານັ່ງລົມກັນໄດ້ ມານັ່ງແລກປ່ຽນຄວາມຄິດກັນໄດ້ ເພາະວ່າເຊິ່ງໂລເຊຫັ້ນ ມັນບໍ່ແມ່ນແຄ່ດິນແດນນາງຟ້າເນາະ ຄືທຸກຄົນໄດ້ເຫັນ ມັນກະອາດຈະມີຄອນເນັກຊັນໃໝ່ທີ່ເຂົ້າມາ ກໍຄືເອັມເຄີຍໄປ ເອັມກໍບອກວ່າ ໂອ້ ອ້າຍຈອນປ່ຽນຈາກດິນແດນນາງຟ້າ ເສີມໃສ່ຄືເປັນດິນແດນແຫ່ງຄອນເນັກຊັນ ເພາະວ່າເຮົາກໍສັງເກດເຫັນວ່າມີຄົນດັງເນາະ ມີທີມງານອິນຟູ ມີຫຼາຍໆທີມງານທີ່ໄປຫຼິ້ນຫັ້ນນະ ເວົ້າບ່ອນນີ້ໄດ້ເລີຍວ່າເຮົາບໍ່ໄດ້ຈ້າງມາຊະ ເຮົາບໍ່ໄດ້ຈ້າງມາ ແຕ່ເຮົາມີຄອນເນັກຊັນກັນທາງອື່ນ ມາຫາກັນ ແມ່ນ ມັນກໍເລີຍເປັນການພົວພັນກັນ ແລກປ່ຽນກັນຫຼາຍຢ່າງ. ເປັນບ່ອນທີ່ມີຄວາມເປັນກັນເອງເນາະ ບໍ່ວ່າຈະໂຕະນັ້ນສາມາດທັກທາຍ ອ້າຍ ເຮົາ FC ເຈົ້າເດີ ເຮົາເປັນແຟນຄລັບເຈົ້າເດີ ເຮົາ FC ທາງດ້ານທຸລະກິດ FC ທາງດ້ານຜົນງານອີ່ຫຍັງຕ່າງໆ ກໍສາມາດ ນີ້ແຫຼະເປັນບ່ອນຄອນເນັກຊັນກັນເນາະ. ຈຸດຂາຍ ແລະກະເມນູເດັດຂອງອ້າຍຈອນນີ້ມີຫຍັງແດ່? ສຳລັບເຮົາຄິດວ່າຕົວຕົນຂອງເຮົາຫັ້ນ ມັນຄືຄວາມສະບາຍໃຈນີ້ແຫຼະ. ເວລາລູກຄ້າມາແລ້ວມັນຮູ້ສຶກວ່າຄືມາຮ້ານອ້າຍຮ້ານເອື້ອຍ ຄືມາຮ້ານໝູ່ ຄືມາຫາຄົນຮູ້ຈັກຈັ່ງຊີ້ນະ. ເພາະວ່າເຮົາບໍ່ໄດ້ມີຄວາມກົດດັນໃຫ້ລູກຄ້າ ບໍ່ໄດ້ມີແບບຕ້ອງອີ່ຫຍັງມາກມາຍນະ ເຮົາໃຫ້ຄວາມດິບໆເລີຍ. ແມ່ງເດັກເສີບກໍເສີບທັນແດ່ບໍ່ທັນແດ່ ເຂົາກໍແບບບໍ່ຊີຣຽສນະ ລູກຄ້າເຂົາກໍເຂົ້າໃຈເຮົາ. ແຕ່ວ່າເຊິ່ງວ່າຈຸດຂາຍຫຼັກໆກໍໜ້າຈະແມ່ນອາຫານ ເພາະວ່າເຮົາໄດ້ເຊຟມາຈາກສະຫວັນນະເຂດໃດ໋ ເພິ່ນເປັນຄົນ ວ້າວ ເປັນຄົນຊອດອິນເດຍ. ວ້າວ ແຕ່ວ່າເພິ່ນເປັນລູກຊອດວ່າຊັ້ນຊະ ເພິ່ນກໍມີວິທີການເຮັດອາຫານເພິ່ນທີ່ແບບເປັນເອກະລັກ. ໂດຍສະເພາະແມ່ນຜັດແລມໂບ້ກົບເນາະ ແມ່ນຄົນມັກສັ່ງ ຄັນສັ່ງແລ້ວແມ່ນແບບບູມທົ່ວຮ້ານເລີຍນະ ຄົນມັກແນວນັ້ນ. ບາງໂຕະກໍເຫັນ ມຶງສັ່ງມາ ກູກໍຊິສັ່ງໃສ່ມຶງອີກຫັ້ນນະ. ກໍມີຫຼາຍຢ່າງ ກໍນອກຈາກນັ້ນກໍ ເຮົາກໍອາດຈະຄິດວ່າແມ່ນຄວາມໄວຂອງອາຫານແດ່ ການຖ່າຍຮູບແດ່ ຖ່າຍວິດີໂອນຳລູກຄ້າແດ່ ມີການແລກປ່ຽນແດ່ ກວນຕີນກັນກັບລູກຄ້າແດ່ ຫຍັງແບບສະໄຕແນວນີ້ ແບບລູກຄ້າເຂົາມັກ. ເຂົາຮູ້ສຶກວ່າ ເຮີ້ຍ ແມ່ງ ເຈົ້າຂອງຮ້ານມັນບໍ່ຂີ້ຄຸຍນະ ເຈົ້າຂອງຮ້ານເຂົາເປັນກັນເອງ ເຈົ້າຂອງຮ້ານເຂົາໃຫ້ກຽດລູກຄ້າໃນເຊີງທີ່ແບບວ່າຫຍອກໄດ້ແດ່ ອາລົມໄດ້ແດ່ ຫຍັງປະມານນີ້ນະ. ແບບເຂົາເອີ້ນວ່າໂລເຊນີ້ເປັນສະຖານທີ່ຮອງຮັບຄວາມຮູ້ສຶກ ມັນກໍເລີຍເຮັດໃຫ້ມີອາລົມດີກໍມາ ອາລົມບໍ່ດີກໍມາໄດ້ ຜິດກັບເມຍກໍມາໄດ້ ປະມານນີ້ນະ. ມັນກໍແບບ ໂອເຄ ເຮົາສາມາດນັ່ງລົມໄດ້ ເພາະວ່າຫຼາຍຄົນອາດຈະບໍ່ຮູ້ວ່າ ເວລາໄປຫາເຮົາຫັ້ນນະ ນັ່ງລົມກັບເຮົາໄດ້ເບິດຄືນກໍໄດ້. ເພາະວ່າຫຍັງ? ຖ້າວ່າເຈົ້າລົມກັບຂ້ອຍແລ້ວ ເຈົ້າອາດຈະບໍ່ໄດ້ເວົ້າເລີຍກໍມີ ມີແຕ່ຂ້ອຍເວົ້າ ເປັນຈັ່ງຊີ້. ເອົາເລື່ອງຄວາມສະບາຍໃຈ ເອົາເລື່ອງຄວາມສະບາຍໃຈ ເຈົ້າອາດຈະໄດ້ນັ່ງຟັງຂ້ອຍເບິດມື້ຈັ່ງຊີ້ນະ. ຈາກທີ່ຄຽດໆໄປແລ້ວ ໄປນັ່ງ ຄຽດຕື່ມ ຄຽດກວ່າເກົ່າອີກ. ໂອ້ ບໍ່ແມ່ນເດີ ຕອນນີ້ຕ້ອງໄດ້ສະບາຍໃຈກວ່າເກົ່າ. ສະບາຍໃຈ ສະບາຍໃຈ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ໂອເຄ ຈັດໄປ. ຂອບໃຈອ້າຍຈອນ ຂອບໃຈ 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 ທີ່ມາແຊ. ໂອເຄ ແລ້ວເຈີກັນເດີ.